ມື້ນີ້ແມ່ແກ້ວຈະມາເລົ່າເລື່ອງໃນການຕັດຫຍິບເນາະ ຍັງມີນ້ອງໆທີ່ວ່າບໍ່ເຂົ້າໃຈເນາະ ເພິ່ນແຊັດມາຖາມທາງວັອດແອັບເນາະ ທາງວັອດແອັບເພິ່ນວ່າ ທີ່ແມ່ແກ້ວບອກວ່າຕັດຫຍິບມັນມີຢູ່ສອງຂໍ້ຫັ້ນນະ ຂໍ້ທີໜຶ່ງ ຂໍ້ທີສອງຫັ້ນນະ ລອງເວົ້າໃຫ້ຟັງເບິ່ງວ່າມັນຕ່າງກັນຢູ່ບ່ອນໃດເນາະ. ອັນນີ້ມັນຈະແຕກຕ່າງຢູ່ບ່ອນວ່າ ອັນທີ່ວ່າແມ່ແກ້ວເວົ້າວ່າ ອັນໜຶ່ງລະແມ່ນຫຍິບເປັນເນາະ ສອງມາລະແມ່ນຕັດຫຍິບເປັນ ມັນຕ່າງກັນຢູ່ບ່ອນໃດແມ່ນບໍ່ເນາະ? ອັນນີ້ຄືແມ່ແກ້ວຈະຕອບໃຫ້ເລີຍວ່າມັນຕ່າງກັນຢູ່ບ່ອນວ່າ ຕັດຫຍິບເປັນນີ້ຄືເຮົາເປັນທຸກຢ່າງເລີຍເນາະ ເຮົາເປັນໃນການສ້າງແບບ ໃນການບວກລົບຄູນຫານ ແທກລູກຄ້າ ອອກມາສ້າງແພດເທີນຕັດກັບລູກຄ້າໄດ້ ເຂົາເອີ້ນວ່າຕັດຫຍິບເປັນເນາະ ເນາະ ແລະໂຕທີສອງຫັ້ນລະແມ່ນຫຍິບເປັນເນາະ ຫຍິບເປັນ ມັນຫຍິບເປັນຊື່ໆ ຢຽບຈັກເປັນ ຫຍິບເປັນຊື່ໆ ເອົາແພມາຫຍິບເປັນຊື່ໆ ຫຍິບເປັນຂອດເປັນຂອດຊື່ໆ ແຕ່ວ່າເຈົ້າບໍ່ຮູ້ໃນການທີ່ບວກລົບຄູນຫານເນາະ ວ່າລູກຄ້າຄົນນີ້ທີ່ວ່າເຂົ້າມາແທກເຄື່ອງຫັ້ນນະ ເຮົາບວກລົບຄູນຫານແບບໃດ ເຮົາຈຶ່ງຈະຕັດອອກມາໃຫ້ມັນຕົງກັບສະເປັກຂອງລູກຄ້າເນາະ. ໂຕນີ້ທີ່ເຮົາເຮັດບໍ່ໄດ້ກໍຄືວ່າຫຍິບບໍ່ເປັນ